ຢຸດເດີ້! ໃຜທີ່ຜິວຄ້ຳດຳແດດປຸບ ແລ້ວຮີບແລ່ນໄປສະຄັບຜິວແຮງໆທັນທີ ເຈົ້າກຳລັງເຮັດຜິດມະຫັນ. ຄວາມເຊື່ອທີ່ເຮົາເຮັດຕາມກັນມາຄື ຜິວຄ້ຳເທົ່າກັບເຊວຜິວທີ່ຕາຍແລ້ວ ຕ້ອງຂັດອອກ, ຂັດເລື້ອຍໆ, ຂັດແຮງໆ, ຜິວໃໝ່ຈະໄດ້ຂຶ້ນມາ. ແຕ່ຄວາມຈິງຄື ຫຼັງອອກແດດແຮງໆ, ຜິວເຈົ້າກຳລັງຢູ່ໃນສະພາວະອ່ອນແອສຸດໆ. ການຂັດແຮງໆ ຄືການທຳຮ້າຍຊ້ຳ. ການຂັດຜິວທີ່ແຮງ ຫຼື ຂັດເລື້ອຍໆເກີນໄປ ຈະເຮັດໃຫ້ຜິວຂອງເຈົ້າບາງລົງ ແລະ ສູນເສຍເກາະປ້ອງກັນຕາມທຳມະຊາດໄປ. ບາດນີ້ພໍຜິວບາງລົງ ແລ້ວເຈົ້າອອກໄປຖືກແສງແດດອີກ, ຜິວຈະໄວຕໍ່ແສງແດດຫຼາຍຂຶ້ນ, ເຮັດໃຫ້ຜິວເຈົ້າຄ້ຳເສຍໄດ້ງ່າຍ ແລະ ໄວກວ່າເກົ່າອີກ. ສະຫຼຸບຄື ຍິ່ງຂັດແຮງ, ຍິ່ງຂັດເລື້ອຍໆ, ຍິ່ງເຮັດໃຫ້ຜິວອ່ອນແອ ແລ້ວກໍຍິ່ງຄ້ຳງ່າຍກວ່າເກົ່າ, ກາຍເປັນວົງຈອນທີ່ເຮັດໃຫ້ຜິວບໍ່ໃສຈັກເທື່ອ. ສິ່ງທີ່ສຳຄັນກວ່າການຂັດຄື ໜຶ່ງ ການທາຄຣີມກັນແດດທີ່ມີຄ່າ PA ສູງໆ, ສອງ ການບຳລຸງຜິວດ້ວຍມອຍເຈີໄລເຊີ ເພື່ອຟື້ນຟູເກາະປ້ອງກັນຜິວ. ການຜັດເຊວຜິວຄວນເຮັດໜຶ່ງຫາສອງເທື່ອຕໍ່ອາທິດ ຢ່າງອ່ອນໂຍນ, ຢ່າຫັກໂຫມຈົນທຳຮ້າຍຜິວຂອງຕົວເອງ. ໃຜທີ່ຄິດວ່າຂັດຜິວທຸກມື້ແລ້ວຈະຂາວໄວ, ລະວັງຜິວບາງເດີ້.